ສະບາຍດີ ສະບາຍດີໝູ່ເພື່ອນໝົດທຸກຄົນເນາະ, ຍິນດີຕ້ອນຮັບໝູ່ເພື່ອນເຂົ້າສູ່ຊ່ອງມິສເຕີອຸ້ຍ. ເຊິ່ງມື້ນີ້ຂ້າພະເຈົ້າກະຢູ່ເຮືອນຄົວເນາະ, ກຳລັງເຮັດກິນ ກໍຄືມື້ນີ້ເຮົາຊິມາເຮັດຈືນຊີ້ນ ແລ້ວກະຊິມາທອດໝາກເຂືອເນາະ, ໝາກເຂືອມ່ວງ ຫຼືວ່າໝາກເຂືອຮຳມາເນາະ. ດຽວມາເບິ່ງເລີຍວ່າເຮົາ ດຽວນີ້ກຳລັງຈືນຊີ້ນຢູ່ເນາະ, ດຽວຊິພາໝູ່ເພື່ອນໄປເບິ່ງໄປ. ເຊິ່ງວ່າອັນນີ້ກໍແມ່ນຈືນຊີ້ນເນາະ, ເຮົາເອົາລົງດົນເຕີບລະ, ມີແຕ່ເຮົາຊິທຸບນະ. ຕົວນີ້ຈະເປັນສາມຊັ້ນເນາະ. ກະທຽມນິ້ມໆ. ນອກຈາກນັ້ນເຮົາກໍຍັງເຮັດອັນນີ້ເນາະ, ເຮົາກຳລັງກຽມແປ້ງ ແປ້ງ ອັນນີ້ກໍນ້ຳຍັງຫຼາຍຢູ່ເນາະ, ເອົາແປ້ງໃສ່ຕື່ມ. ຫຼັງຈາກທີ່ເຮົາຄົນແປ້ງແລ້ວ ເຮົາກໍຊິເອົາໝາກເຂືອຮຳມານີ້ມາຈຸບແປ້ງນີ້ເນາະ, ເຮັດເປັນທອດໝາກເຂືອຮຳມາແປ້ງ. ຕອນນີ້ເຮົາກໍກຳລັງທອດໝາກເຂືອເນາະ, ໝາກເຂືອເນຍກຳລັງແຊ່ແປ້ງຢູ່ເນາະ, ແຕ່ວ່າຮູ້ສຶກວ່າແປ້ງຈະໜ້ອຍ ນ້ຳຫຼາຍໂພດໜ້ອຍໜຶ່ງ. ບາດດຽວເລີຍ.